ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າສູ່ບັນດາທ່ານຟັງກ່ຽວກັບບັນດາໜ້າວຽກທີ່ເປັນບຸລິມະສິດຫຼັກຂອງລັດຖະບານລາວ, ເຊິ່ງລັດຖະບານລາວນັ້ນໄດ້ເອົາວຽກພວກນີ້ມາເປັນບຸລິມະສິດຫຼັກໃນການພັດທະນາເສດຖະກິດສັງຄົມ. ເວົ້າງ່າຍໆກໍຄືລັດຖະບານພະຍາຍາມສ້າງສະພາບແວດລ້ອມ ຫຼືວ່າກຳນົດເອົາວຽກນີ້ໃຫ້ກາຍເປັນສະພາບແວດລ້ອມ, ໃຫ້ກາຍເປັນປັດໄຈ, ໃຫ້ກາຍເປັນເງື່ອນໄຂໃນການພັດທະນາເສດຖະກິດສັງຄົມ, ຊ່ວຍຍູ້ການພັດທະນາເສດຖະກິດສັງຄົມຂອງປະເທດລາວນັ້ນໃຫ້ມັນໄວຂຶ້ນນັ້ນເອງທ່ານຜູ້ຊົມ. ເຊິ່ງວຽກທີ່ເປັນບຸລິມະສິດຫຼັກຂອງລັດຖະບານລາວເຮົາທີ່ພະຍາຍາມກະຕຸ້ນຢູ່ໃນປັດຈຸບັນນີ້ ກໍໜ້າຈະມີຢູ່ສອງສາມວຽກຫຼັກໆ, ແຕ່ຄວາມຈິງມັນກໍມີຫຼາຍຫັ້ນແຫຼະທ່ານຜູ້ຊົມ. ແຕ່ໃນວິດີໂອນີ້ ຂ້າພະເຈົ້າກໍຂໍຍົກເອົາມາສອງສາມວຽກທີ່ເປັນບຸລິມະສິດຫຼັກໆຂອງລັດຖະບານ ໃນການສ້າງສະພາບແວດລ້ອມໃນການພັດທະນາເສດຖະກິດສັງຄົມ ກໍຄືການລົງທຶນນັ້ນແຫຼະທ່ານຜູ້ຊົມ. ເຊັ່ນວ່າວຽກໂລຈິສຕິກ, ເຊິ່ງວຽກໂລຈິສຕິກນີ້ ມັນເປັນວຽກກ່ຽວກັບການກໍ່ສ້າງພື້ນຖານໂຄງລ່າງ, ການກຳນົດວິໄສທັດປ່ຽນແປງປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ຫຼືວ່າປະເທດປິດເນາະ, ປະເທດປິດ ໃຫ້ກາຍເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດ ແລະກໍມີເສັ້ນທາງອອກສູ່ທະເລນັ້ນເອງທ່ານຜູ້ຊົມ. ຖ້າອີງໃສ່ຈຸດທີ່ຕັ້ງຍຸດທະສາດປະເທດລາວຂອງພວກເຮົານີ້, ເຮົາມີໂອກາດສູງທີ່ຈະປ່ຽນປະເທດລາວໃຫ້ກາຍເປັນສູນກາງໂລຈິສຕິກໃນອະນຸພາກພື້ນ, ໂດຍສະເພາະແມ່ນລະຫວ່າງບັນດາປະເທດອາຊີຕາເວັນອອກສຽງໃຕ້ກັບປະເທດຈີນນີ້, ພວກເຮົາມີໂອກາດໂຕນີ້ສູງ, ເພາະປະເທດລາວຂອງພວກເຮົານັ້ນຕັ້ງຢູ່ລະຫວ່າງກາງກັບບັນດາປະເທດເຫຼົ່ານີ້ພໍດີທ່ານຜູ້ຊົມ. ເພາະສະນັ້ນ ມາໃນໄລຍະຫຼັງໆນີ້ ພວກເຮົາຈະສັງເກດເຫັນວ່າ ໂດຍສະເພາະແມ່ນນັບຕັ້ງແຕ່ປີ 2025 ນີ້ແຫຼະທ່ານຜູ້ຊົມ, ມາຈົນຮອດປັດຈຸບັນນີ້ ພວກເຮົາຈະສັງເກດເຫັນວ່າລັດຖະບານນັ້ນກໍໄດ້ມີການກຳນົດບຸລິມະສິດໃນໂຄງການກໍ່ສ້າງໃຫຍ່ໆຫຼາຍໂຄງການດ້ວຍກັນໃດ ທີ່ຈະປ່ຽນແປງໂສມໜ້າປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລນັ້ນ ໃຫ້ກາຍເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດໃນອະນຸພາກພື້ນ. ບໍ່ວ່າຈະເປັນການປັບປຸງເສັ້ນທາງເລກທີ 13, ການປັບປຸງເສັ້ນທາງເລກທີ 19 ໃຫ້ໄດ້ມາດຕະຖານອາຊຽນ, ການປັບປຸງເສັ້ນທາງເລກທີ 12, ການປັບປຸງເສັ້ນທາງເລກທີ 13 ເໜືອ ແລະກໍການປັບປຸງເສັ້ນທາງອື່ນໆ ເຊິ່ງເປັນເສັ້ນທາງທີ່ຈະໃຊ້ຂົນສົ່ງທາງບົກ ໂດຍສະເພາະໃຊ້ລົດບັນທຸກຂົນສົ່ງນີ້. ນອກຈາກນັ້ນມັນກໍຍັງມີໂຄງການກໍ່ສ້າງເສັ້ນທາງດ່ວນທີ່ເຊື່ອມຈອດລະຫວ່າງໄທກັບຫວຽດນາມ, ເຊິ່ງເສັ້ນທາງທີ່ມັນຈະເຊື່ອມຈອດລະຫວ່າງໄທກັບຫວຽດນາມນັ້ນ ມັນກໍຢູ່ໃນປະເທດລາວນີ້ແຫຼະທ່ານຜູ້ຊົມ, ໂດຍສະເພາະແມ່ນເສັ້ນທາງດ່ວນຕັ້ງແຕ່ວຽງຈັນໄປຫາບໍ່ເຕັນ, ເສັ້ນທາງດ່ວນວຽງຈັນຫົວພັນ, ເສັ້ນທາງດ່ວນວຽງຈັນຮ່າໂນ້ຍ, ເສັ້ນທາງດ່ວນວຽງຈັນປາກເຊ ຊີ້ນະ. ນອກຈາກເສັ້ນທາງດ່ວນແລ້ວ ມັນກໍຍັງມີໂຄງການກໍ່ສ້າງເສັ້ນທາງລົດໄຟວຽງຈັນປາກເຊ, ໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດນາມເປັນຕົ້ນ, ຍົກຕົວຢ່າງຊີ້. ບັນດາໂຄງການກໍ່ສ້າງທາງໃຫຍ່ໆເຫຼົ່ານີ້ນະ ລ້ວນແລ້ວແຕ່ເປັນບຸລິມະສິດ ຫຼືວ່າເປັນໜ້າວຽກຫຼັກທີ່ລັດຖະບານລາວໄດ້ກຳນົດອອກມາຢ່າງຊັດເຈນວ່າຈະຕ້ອງສຳເລັດໃນປີນັ້ນປີນັ້ນ. ອັນນີ້ໄດ້ກຳນົດອອກມາຢ່າງຊັດເຈນເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເປັນຫຍັງລັດຖະບານລາວຈຶ່ງພະຍາຍາມກະຕຸ້ນໃຫ້ໂຄງການໃຫຍ່ໆເຫຼົ່ານີ້ເກີດຂຶ້ນ? ເພາະວ່າຖ້າວ່າໂຄງການໃຫຍ່ໆເຫຼົ່ານີ້ເກີດຂຶ້ນນະ, ມັນຈະປ່ຽນປະເທດລາວໄປຕະຫຼອດການ, ຄືປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼືວ່າປະເທດປິດນີ້ແຫຼະ ໃຫ້ກາຍມາເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດ. ເຊິ່ງບັນດາໂຄງການເຫຼົ່ານີ້ ມັນຈະຊ່ວຍໃຫ້ລາວນັ້ນກາຍເປັນສູນກາງໂລຈິສຕິກ ຫຼືວ່າສູນກາງຂົນສົ່ງໃນອະນຸພາກພື້ນໄດ້ນຳອີກດ້ວຍທ່ານຜູ້ຊົມ. ແລະ ຖ້າວ່າປະເທດລາວຂອງພວກເຮົາກາຍເປັນປະເທດສູນກາງທາງດ້ານໂລຈິສຕິກແລ້ວ, ມັນກໍຈະເຮັດໃຫ້ພວກເຮົານັ້ນສາມາດສ້າງລາຍຮັບຈາກຈຸດນີ້ໄດ້, ຄືພວກເຮົາຈະໄດ້ຄ່າບໍລິການທາງຜ່ານນັ້ນແຫຼະທ່ານຜູ້ຊົມ. ນອກຈາກພວກເຮົາຈະໄດ້ຄ່າບໍລິການທາງຜ່ານຈາກລົດຂົນສົ່ງສິນຄ້າຈາກປະເທດໄທໄປຫວຽດນາມ ຫຼືວ່າຈາກຫວຽດນາມໄປໄທ ຫຼືຈາກສິງກະໂປ, ມາເລເຊຍ, ໄທໄປຫວຽດນາມໄປຈີນແລ້ວ, ພວກເຮົາກໍຍັງຈະໄດ້ເງື່ອນໄຂ ເຊິ່ງມັນຈະເປັນການສ້າງສະພາບແວດລ້ອມໃຫ້ນັກລົງທຶນທັງພາຍໃນ ແລະກໍຕ່າງປະເທດນັ້ນ ຫັນມາລົງທຶນຢູ່ໃນປະເທດລາວຂອງພວກເຮົາຫຼາຍຂຶ້ນໄດ້ນຳອີກໄດ໋ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ເຮົາຈະໄດ້ ຖ້າວ່າພວກເຮົາສາມາດກໍ່ສ້າງບັນດາພື້ນຖານໂຄງລ່າງທາງດ້ານການຄົມມະນາຄົມເຫຼົ່ານີ້ສຳເລັດ, ແນ່ນອນທ່ານຜູ້ຊົມ, ປະເທດລາວຂອງພວກເຮົາມັນຈະມີໃບໜ້າໃໝ່ຢ່າງແນ່ນອນ. ອັນນັ້ນຄືກ່ຽວກັບດ້ານພື້ນຖານໂຄງລ່າງທາງດ້ານການຄົມມະນາຄົມ, ໂດຍສະເພາະເສັ້ນທາງລົດໄຟລາວຫວຽດນາມນີ້ນະ, ນັບຕັ້ງແຕ່ທ່າແຂກຫາທ່າເຮືອວຸງອານນີ້ນະ, ຖ້າວ່າໂຄງການດັ່ງກ່າວນີ້ຫາກກໍ່ສ້າງສຳເລັດພາຍໃນປີ 2030 ຕາມທີ່ໄດ້ກຳນົດເອົາໄວ້ນີ້, ແນ່ນອນແຫຼະ ປະເທດລາວຂອງພວກເຮົາກໍຈະມີເສັ້ນທາງອອກສູ່ທະເລ ແລະ ທະເລດັ່ງກ່າວນັ້ນ ຫຼືວ່າທ່າເຮືອດັ່ງກ່າວນັ້ນ ບັງເອີນມັນເປັນທ່າເຮືອຂອງຄົນລາວພໍດີ ທ່ານຜູ້ຊົມ. ເຊິ່ງລາວກັບຫວຽດນາມນັ້ນຮ່ວມກັນຖືຫຸ້ນ ລາວ 60 ຫວຽດນາມ 40 ກໍໝາຍຄວາມວ່າຫວຽດນາມນັ້ນໄດ້ມອບທ່າເຮືອດັ່ງກ່າວນັ້ນໃຫ້ກັບປະເທດລາວເປັນຂອງຂວັນ ເຫັນບໍ່? ມັນເປັນແນວນັ້ນ ເຊິ່ງບໍ່ເຄີຍມີປະເທດໃດມາກ່ອນໃຫ້ດັ່ງທີ່ປະເທດຫວຽດນາມໃຫ້ກັບປະເທດລາວ. ເພາະສະນັ້ນ ປະເທດລາວກໍຄືລັດຖະບານລາວຂອງພວກເຮົານັ້ນ ຕ້ອງໃຊ້ທ່າແຮງບົ່ມຊ້ອນເຫຼົ່ານີ້ໃຫ້ມັນດີໆ. ດ້ວຍເຫດນີ້ເອງ ລັດຖະບານລາວຈຶ່ງພະຍາຍາມຊັກຊວນນັກລົງທຶນທັງພາຍໃນ ແລະ ກໍຕ່າງປະເທດ, ພະຍາຍາມກະຕຸ້ນໃຫ້ນັກລົງທຶນນີ້ນະ ເຂົ້າມາລົງທຶນໃນໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດນາມນີ້ ໃຫ້ມັນປາກົດຜົນເປັນຈິງໃຫ້ໄດ້. ແລະ ຖ້າຫາກວ່າເສັ້ນທາງລົດໄຟລາວຫວຽດນາມກໍ່ສ້າງສຳເລັດ ແລະ ອອກໄປຮອດທ່າເຮືອວຸງອານນີ້ນະ, ທ່ານຜູ້ຊົມຮູ້ບໍ່? ແຂວງຄຳມ່ວນນີ້ນະ ມັນຈະປ່ຽນແປງໄປແບບອັດຕະໂນມັດ ແບບໜ້າມືເປັນຫຼັງມືເລີຍນະ. ມັນຈະມີບັນດາໂຮງຈັກໂຮງງານຂະໜາດໃຫຍ່ຫຼັ່ງໄຫຼກັນເຂົ້າມາລົງທຶນຢູ່ໃນປະເທດລາວ ໂດຍສະເພາະແມ່ນຢູ່ແຂວງຄຳມ່ວນນີ້ຫຼາຍຂຶ້ນ. ບັນດາໂຮງຈັກໂຮງງານ ຫຼືວ່າສິນຄ້າທີ່ຜະລິດຢູ່ໃນພາກອີສານຂອງໄທນີ້ ມັນກໍຈະໄຫຼອອກໄປທາງທ່າເຮືອວຸງອານພຸ້ນແຫຼະທ່ານຜູ້ຊົມ. ເພາະຖ້າທຽບໄລຍະທາງລະຫວ່າງພາກອີສານຂອງໄທຫາທ່າເຮືອລາດກະບັງ ຫຼືວ່າຄອງເຕີຍນີ້ ມັນ 700-800 ກິໂລແມັດເນາະ, ແຕ່ຖ້າໄປອອກທ່າເຮືອອັນນ່າ ລາວເປັນເຈົ້າຂອງຢູ່ໃນຫວຽດນາມ ຢູ່ແຂວງຮາຕິງນີ້ນະ ພຽງຕັ້ງແຕ່ 140 ກິໂລແມັດໜຶ່ງທ່ານຜູ້ຊົມ. ຈະເບິ່ງໄໝ ມັນສັ້ນກວ່າກັນສ່ຳໃດ? ດ້ວຍໄລຍະທາງທີ່ມັນສັ້ນນີ້ ມັນຈະເຮັດໃຫ້ພວກນັກລົງທຶນນະ ຫຼືວ່ານັກທຸລະກິດນະ ຈະສາມາດປະຢັດຕົ້ນທຶນໃນການຂົນສົ່ງ, ຕົ້ນທຶນໃນການຜະລິດສິນຄ້າ, ສິນຄ້າມັນກໍຈະສົດຂຶ້ນ ເຫັນບໍ່? ມັນເປັນລັກສະນະແບບຊັ້ນ. ແນ່ນອນແຫຼະ ນັກລົງທຶນມັນກໍຈະເລືອກຄວາມຄຸ້ມຄ່າໃນການລົງທຶນນີ້ຫຼາຍກວ່າ. ປະເທດລາວກໍຈະເປັນຕົວເລືອກໜຶ່ງ ແລະ ແຂວງຄຳມ່ວນນີ້ກໍຈະເປັນຕົວເລືອກໜຶ່ງ ທ່ານຜູ້ຊົມເຫັນບໍ່? ມັນຈະເປັນລັກສະນະແນວນັ້ນ. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າລັດຖະບານລາວຂອງພວກເຮົານີ້ກໍພະຍາຍາມກະຕຸ້ນໃຫ້ບັນດາບໍລິສັດທັງພາຍໃນ ແລະ ກໍຕ່າງປະເທດນີ້ມາລົງທຶນກ່ຽວກັບການພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມນີ້ໃຫ້ມັນຫຼາຍຂຶ້ນ ທ່ານຜູ້ຊົມ. ນອກຈາກໂຄງການກໍ່ສ້າງເສັ້ນທາງລົດໄຟລະຫວ່າງລາວກັບຫວຽດນາມແລ້ວ, ມັນກໍຍັງມີໂຄງການກໍ່ສ້າງເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາປາກເຊນຳອີກໄດ໋ທ່ານຜູ້ຊົມ, ແລະ ກໍຈະເຊື່ອມຈອດໄປໃສ່ປະເທດກຳປູເຈຍພ້ອມ ເຫັນບໍ່? ມັນຈະເຮັດໃຫ້ລະບົບໂລຈິສຕິກຂອງປະເທດລາວນີ້ເຊື່ອມຈອດກັບປະເທດເພື່ອນບ້ານ, ເຊື່ອມຈອດກັບປະເທດໄທ, ເຊື່ອມຈອດກັບປະເທດກຳປູເຈຍ ແລະ ກຳປູເຈຍເອງກໍຈະໃຊ້ປະເທດລາວນີ້ແຫຼະເປັນທາງຜ່ານໃນການຂົນສົ່ງສິນຄ້າຂອງຕົນເອງນັ້ນໄປຂາຍຍັງປະເທດຈີນ ເຫັນບໍ່? ມັນເປັນແນວນັ້ນເດ. ສະແດງວ່າປະເທດລາວຂອງພວກເຮົານີ້ມັນຈະກາຍເປັນສູນກາງໂລຈິສຕິກແບບອັດຕະໂນມັດໄດ໋ທ່ານຜູ້ຊົມ. ອັນນີ້ພວກເຮົາຄວນພູມໃຈໃນຄວາມເປັນລາວເນາະ, ພວກເຮົາຄວນສະແຫວງຫາໂອກາດຈາກທ່າແຮງບົ່ມຊ້ອນເຫຼົ່ານີ້ໃຫ້ມັນໄດ້ທ່ານຜູ້ຊົມ. ຢ່າໃຫ້ແຕ່ຕ່າງປະເທດນັ້ນເຂົ້າມາເອົາຜົນປະໂຫຍດຈາກປະເທດລາວຈົນເກີນໄປເນາະ. ຂ້າພະເຈົ້າຄິດວ່ານັກລົງທຶນ ຫຼືວ່ານັກທຸລະກິດລາວນີ້ນະ ຄວນມີຄວາມສະໝານສາມັກຄີ ປອງດອງກັນ, ຮ່ວມທຶນກັນ ແລະ ກໍລົງທຶນກັນກໍ່ສ້າງໂຄງການໃຫຍ່ໆລະດັບເມກາໂປຣເຈັກ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟນະ. ຂ້າພະເຈົ້າ ໂອ້ ຢາກໃຫ້ນັກທຸລະກິດລາວນະເປັນເຈົ້າຂອງກິດຈະການ. ເຖິງແມ່ນວ່າມີນັກທຸລະກິດຕ່າງປະເທດມາຮ່ວມຫຸ້ນກະຢ່າເນາະ, ແຕ່ວ່າກໍບໍ່ໃຫ້ເຂົາເຈົ້າຖືຫຸ້ນໃຫຍ່ຫັ້ນນະ. ຂ້າພະເຈົ້າຢາກໃຫ້ມັນເປັນແນວນັ້ນ. ແຕ່ມັນກໍປະຕິເສດບໍ່ໄດ້ດອກເນາະ, ຖ້າເຮົາເຮັດທຸລະກິດໃນລັກສະນະແບບນີ້ນີ້, ຖ້າເຮົາບໍ່ຮ່ວມມືກັບຕ່າງປະເທດນີ້ ແນ່ນອນແຫຼະ ເຮົາກໍບໍ່ສາມາດຕີຕະຫຼາດຕ່າງປະເທດນັ້ນໄດ້. ເພາະວ່າຢ່າລືມວ່າ ເຮົານີ້ບໍ່ຮູ້ສະພາບແວດລ້ອມດີເທົ່າກັບຕ່າງປະເທດ, ໂດຍສະເພາະແມ່ນຢູ່ໃນບ້ານເຂົາເຈົ້າເອງນະ. ເພາະສະນັ້ນ ການຮ່ວມມືກັບຕ່າງປະເທດນີ້ມັນກໍປະຕິເສດບໍ່ໄດ້ເຊັ່ນດຽວກັນ. ແຕ່ວ່າເຮັດແນວໃດໃຫ້ເຂົາເຈົ້າມີຫຸ້ນໜ້ອຍທີ່ສຸດນະ ຢູ່ໃນໂຄງການດັ່ງກ່າວນັ້ນ, ອັນນັ້ນຂ້າພະເຈົ້າຢາກໃຫ້ມັນເປັນແນວນັ້ນເນາະ. ອັນນັ້ນກ່ຽວກັບໂຄງການກໍ່ສ້າງລະບົບໂຄງຂ່າຍຄົມມະນາຄົມຂົນສົ່ງຂອງປະເທດລາວ, ເຊິ່ງຖືເປັນວິໄສທັດ ແລະ ກໍເປັນຍຸດທະສາດຂອງປະເທດລາວ ທີ່ຈະປ່ຽນປະເທດລາວໃຫ້ຈາກປະເທດແລນລັອກ ຫຼືວ່າປະເທດທີ່ບໍ່ມີທາງອອກສູ່ທະເລນັ້ນ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ກໍເຊື່ອມໂຍງເຊື່ອມຈອດໃນອະນຸພາກພື້ນນັ້ນເອງທ່ານຜູ້ຊົມ. ບາດນີ້ ໜ້າວຽກທີສອງທີ່ຂ້າພະເຈົ້າສັງເກດເຫັນລັດຖະບານພະຍາຍາມກະຕຸ້ນຢູ່ໃນປັດຈຸບັນນີ້ ກໍຄືດ້ານພະລັງງານທ່ານຜູ້ຊົມ. ດ້ານພະລັງງານນີ້ ລັດຖະບານກໍໄດ້ຮ່ວມມືກັບພາກລັດ ແລະ ກໍເອກະຊົນທັງພາຍໃນ ແລະ ກໍຕ່າງປະເທດນີ້ ພະຍາຍາມກະຕຸ້ນການລົງທຶນ ໂດຍສະເພາະແມ່ນພາກພະລັງງານໄຟຟ້ານີ້ນະ. ລັດຖະບານກໍໄດ້ພະຍາຍາມດຶງດູດ ສ້າງສະພາບແວດລ້ອມຕ່າງໆ ໃຫ້ນັກທຸລະກິດທັງພາຍໃນ ແລະ ກໍຕ່າງປະເທດນີ້ ເຂົ້າມາລົງທຶນໃນຂົງເຂດນີ້ໃຫ້ມັນຫຼາຍຂຶ້ນ, ບໍ່ວ່າຈະເປັນພະລັງງານໄຟຟ້າຈາກນ້ຳຕົກ, ຈາກລົມ, ຈາກແສງອາທິດ, ຈາກຊີວະມວນຕ່າງໆນີ້ຫຼາຍຂຶ້ນ. ນອກຈາກສ້າງໂຄງການກໍ່ສ້າງ, ສ້າງບໍ່ກຳເນີດໄຟແລ້ວ, ມັນກໍຍັງມີການລົງທຶນກໍ່ສ້າງຮ່ວມກັບບໍລິສັດຕ່າງປະເທດ, ໂດຍສະເພາະແມ່ນກ່ຽວກັບການຂະຫຍາຍລະບົບຕາຂ່າຍໄຟຟ້ານີ້ອອກໄປຍັງປະເທດເພື່ອນບ້ານ, ບໍ່ວ່າຈະໄປປະເທດຈີນ, ໄປປະເທດພະມ້າ, ໄປປະເທດໄທ, ໄປປະເທດຫວຽດນາມ, ໄປປະເທດກຳປູເຈຍ. ເຫັນບໍ່? ໃນໄລຍະປີ 2025-26 ຜ່ານມານີ້ ພວກເຮົາຈະສັງເກດເຫັນວ່າ ລັດວິສາຫະກິດໄຟຟ້າລາວນີ້ກໍໄດ້ຮ່ວມມືກັບລັດວິສາຫະກິດໄຟຟ້າຂອງປະເທດເພື່ອນບ້ານນັ້ນ ຮ່ວມກັນຂະຫຍາຍຕາຂ່າຍໄຟຟ້າແຮງສູງອອກໄປຍັງບັນດາປະເທດເພື່ອນບ້ານທີ່ຢູ່ອ້ອມຮອບປະເທດລາວນີ້ຫຼາຍຂຶ້ນ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ພວກເຮົາກຳລັງກຽມການອັນໃດອັນໜຶ່ງ, ໂດຍສະເພາະແມ່ນກຽມການທີ່ຈະຂາຍພະລັງງານໄຟຟ້າໃນລະດັບມະຫາສານໃຫ້ກັບປະເທດເພື່ອນບ້ານ. ເຫັນບໍ່? ພວກເຮົາຜະລິດໄຟຟ້າແລ້ວ, ຖ້າວ່າພວກເຮົາບໍ່ມີສາຍສົ່ງ ຫຼືວ່າສາຍຮອງຮັບໄຟຟ້າແຮງສູງເພື່ອອອກໄປຂາຍຍັງປະເທດເພື່ອນບ້ານນີ້, ມັນກໍບໍ່ເກີດປະໂຫຍດຫຍັງ, ທ່ານຜູ້ຊົມ. ເພາະສະນັ້ນ ການສ້າງຕາໜ່າງເຄືອຂ່າຍໄຟຟ້າແຮງສູງໄປຍັງປະເທດເພື່ອນບ້ານນີ້ ຈຶ່ງມີຄວາມສຳຄັນ. ເຫັນບໍ່? ໃນໄລຍະປີ 2026 ມານີ້ ກໍສຳເລັດການສ້າງລະບົບຕາຂ່າຍໄຟຟ້າແຮງສູງໄປຍັງປະເທດຈີນ, ໄປຍັງປະເທດຫວຽດນາມ, ໄປຍັງປະເທດພະມ້າເນາະ. ເຫັນບໍ່? ຫຼາຍໆປະເທດກໍຕ້ອງການຊື້ພະລັງງານຈາກປະເທດລາວ ແລະ ທີ່ສຳຄັນ ພວກເຮົາຈະສັງເກດເຫັນວ່າ ນັບຕັ້ງແຕ່ປີ 2020 ເປັນຕົ້ນມານີ້ ບັນດາແຫຼ່ງກຳເນີດໄຟຟ້າ ຫຼືວ່າເຂື່ອນໄຟຟ້າຢູ່ໃນປະເທດລາວນະ ເກີດຂຶ້ນເປັນດອກເຫັດ, ທ່ານຜູ້ຊົມ, ບໍ່ຕ່າງຫຍັງກັບດອກເຫັດ ນັບແຕ່ເໜືອຈົນຮອດໃຕ້ ແລະ ກຳລັງມາແຮງແຊງທາງໂຄ້ງໃນປັດຈຸບັນນີ້ ນັບຕັ້ງແຕ່ປີ 2025 ຫາ 2026 ເປັນຕົ້ນມານີ້ນະ, ຕາມທີ່ຂ້າພະເຈົ້າສັງເກດ ແມ່ນພະລັງງານໄຟຟ້າແສງອາທິດເກີດຂຶ້ນຫຼາຍອີ່ຫຼີ, ທ່ານຜູ້ຊົມ. ອັນນີ້ກໍຖືວ່າເປັນທ່າແຮງບົ່ມຊ້ອນອັນໃໝ່ ແລະ ກໍເປັນທ່າແຮງບົ່ມຊ້ອນທີ່ ເຊິ່ງໃນຕອນຍັງນ້ອຍໆນະ ຂ້າພະເຈົ້າຄິດວ່າປະເທດລາວຂອງພວກເຮົານີ້ ຄືຊິບໍ່ເດີນມາຮອດຈຸດນີ້ດອກເນາະ, ແຕ່ວ່າສຸດທ້າຍແລ້ວມັນກໍເກີດ, ທ່ານຜູ້ຊົມ, ມັນເກີດຂຶ້ນຈົນໄດ້ ແລ້ວມັນກັບກາຍເປັນທ່າແຮງໃນການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາໄປແບບອັດຕະໂນມັດໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ, ມາຮອດເວລານີ້. ອັນນັ້ນຄືດ້ານການຄົມມະນາຄົມຂົນສົ່ງ ແລະ ກໍດ້ານພະລັງງານ. ບັດນີ້ເຮົາມາເບິ່ງໜ້າວຽກບຸລິມະສິດທີສາມ ທີ່ລັດຖະບານໄດ້ໃຫ້ຄວາມສຳຄັນ ແລະ ກໍໄດ້ເອົາໃຈໃສ່ເປັນພິເສດ, ບໍ່ວ່າຈະເປັນການດຶງດູດການລົງທຶນຈາກຕ່າງປະເທດ, ກໍຄືພະຍາຍາມສົ່ງເສີມນັກລົງທຶນພາຍໃນປະເທດນີ້ນະ ໃຫ້ພະຍາຍາມດຳເນີນທຸລະກິດ ຫຼືວ່າກິດຈະການປະເພດນີ້, ນັ້ນກໍຄືກິດຈະການການທ່ອງທ່ຽວນັ້ນເອງ, ທ່ານຜູ້ຊົມ. ປະເທດລາວນີ້ກໍຖືວ່າເປັນປະເທດໜຶ່ງທີ່ມີຄວາມສວຍສົດງົດງາມ, ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ນັບແຕ່ເໜືອຈົນຮອດໃຕ້ແຫຼະ, ທ່ານຜູ້ຊົມ. ໂດຍສະເພາະປະເທດລາວຂອງພວກເຮົານີ້ກໍມີຫຼາຍໆເມືອງທີ່ມີພູຜາປ່າດົງ, ມີທັດສະນີຍະພາບທີ່ສວຍສົດງົດງາມ, ບໍ່ວ່າຈະເປັນເມືອງຫຼວງພະບາງ, ເມືອງວັງວຽງ, ເມືອງເຟືອງ, ເມືອງສິງເນາະ, ເມືອງວຽງໄຊນີ້ ແຂວງຫົວພັນນີ້ກໍຖືວ່າງາມເດ້ເມືອງນີ້, ແຕ່ວ່າເສັ້ນທາງຍັງບໍ່ຢາກປານໃດ ກໍເລີຍເຮັດໃຫ້ການທ່ອງທ່ຽວນັ້ນມັນຍັງບໍ່ທັນບູມເທື່ອ. ແຕ່ໃນຄວາມເປັນຈິງນີ້ ວຽງໄຊນີ້ ຈຸດໝາຍປາຍທາງການເດີນທາງທ່ອງທ່ຽວແນ່ນອນແຫຼະຕໍ່ໄປ. ນອກຈາກນັ້ນກໍຍັງມີເມືອງປາກຊ່ອງ ແຂວງຈຳປາສັກ ແລະກໍເມືອງປາກເຊ ແລະກໍເມືອງອື່ນໆ ຫຼາຍໆເມືອງທີ່ເປັນເມືອງທ່ອງທ່ຽວຂອງປະເທດລາວ. ນອກຈາກເມືອງທ່ອງທ່ຽວແລ້ວ, ປະເທດລາວຂອງພວກເຮົານັ້ນ ກໍຍັງມີແຫຼ່ງທ່ອງທ່ຽວທີ່ຂຶ້ນຊື່ລືນາມ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ແຫຼ່ງທ່ອງທ່ຽວທາງດ້ານທຳມະຊາດເນາະ ກໍຫຼາຍເດ້, ເຊັ່ນວ່າຢູ່ເມືອງງອຍຊີ້ນະ, ນ້ຳຕົກຕາດ, ຖ້ຳຕ່າງໆນີ້ນະ, ໂດຍສະເພາະຢູ່ທ່າແຂກ ແຂວງຄຳມ່ວນນີ້ນະ, ປາດໂທ້ ຖ້ຳຫີນປູນຕ່າງໆນີ້ນະ ງາມຫຼາຍທ່ານຜູ້ຊົມ, ບໍ່ວ່າຈະເປັນຖ້ຳແອ່ນ, ຖ້ຳປາເສື່ອມ, ຖ້ຳພະພວກນີ້ນະ, ທ່າຝຣັ່ງບໍ ພວກນີ້, ພູຫີນໜາມໜໍ່ບໍ, ພູຫີນປູນພວກນີ້ເນາະ, ຖ້ຳລອດເຊບັ້ງໄຟ ເຫັນບໍ່, ຖ້ຳກອງລໍ ອີ່ຫຍັງຕ່າງໆນີ້ ຫຼາຍເດ້ທ່ານຜູ້ຊົມ. ບັນດາສະຖານທີ່ທີ່ຂ້າພະເຈົ້າກ່າວມານັ້ນ ລ້ວນແລ້ວແຕ່ມີຄວາມສວຍສົດງົດງາມ. ຖ້າພວກເຮົາລົງໄປທາງໃຕ້ ອັນນີ້ນ້ຳຕົກຕາດເນາະ, ນ້ຳຕົກຕາດ, ນ້ຳຕົກຕາດຢູ່ໃນປະເທດລາວຂອງພວກເຮົານີ້ມີຫຼາຍໆ ນ້ຳຕົກຕາດທີ່ຂຶ້ນຊື່ລືນາມນີ້ກໍນ້ຳຕົກຕາດຄອນພະເພັງ, ນ້ຳຕົກຕາດຜາສ້ວມ, ນ້ຳຕົກຕາດຄູ, ນ້ຳຕົກຕາດເຍືອງ, ຕາດຟານເດ້ເນາະ, ນ້ຳຕົກຕາດຢູ່ແຂວງຫຼວງພະບາງເນາະ. ເຊິ່ງນ້ຳຕົກຕາດຢູ່ແຂວງຫຼວງພະບາງນີ້ກໍຖືວ່າກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວຂອງນັກທ່ອງທ່ຽວໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ນອກຈາກນັ້ນ ປະເທດລາວຂອງພວກເຮົານັ້ນກໍຍັງມີແຫຼ່ງທ່ອງທ່ຽວຫຼາຍໆປະເພດດ້ວຍກັນ, ບໍ່ວ່າຈະເປັນການເດີນຊົມນົກບໍ, ການປີນໜ້າຜາເນາະ, ການປີນຂຶ້ນໄປໜ້າຜາແລ້ວກໍນັ່ງຊົມວິວຊີ້ນະ, ມີຫຼາຍເດ້ທ່ານຜູ້ຊົມ. ແລະນັກທ່ອງທ່ຽວແຖວຢູໂຣບນີ້ເຂົາກໍມັກການທ່ອງທ່ຽວໃນລັກສະນະແບບນີ້. ເພາະສະນັ້ນ ພວກເຮົາຈະສັງເກດເຫັນວ່າ ທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວຂອງປະເທດລາວພວກເຮົານີ້ ມີຫຼາຍອີ່ຫຼີ ແລະລັດຖະບານເອງກໍເລັງເຫັນໄດ້ຄວາມໝາຍຄວາມສຳຄັນທາງດ້ານການທ່ອງທ່ຽວນີ້ ຈຶ່ງໄດ້ພະຍາຍາມກະຕຸ້ນ, ຈຶ່ງໄດ້ພະຍາຍາມສົ່ງເສີມໃຫ້ນັກລົງທຶນພາຍໃນປະເທດນີ້ພະຍາຍາມພັດທະນາແຫຼ່ງທ່ອງທ່ຽວ. ພ້ອມກັນນັ້ນກໍໄດ້ພະຍາຍາມດຶງດູດເອົາການລົງທຶນພາກການທ່ອງທ່ຽວນີ້ຈາກນັກ ລົງທຶນທາງຕ່າງປະເທດຫັ້ນແຫຼະ ເຂົ້າມາສົມທົບກັບນັກລົງທຶນພາຍໃນຂອງປະເທດລາວພວກເຮົານີ້ ມາພັດທະນາແຫຼ່ງທ່ອງທ່ຽວນີ້ ໃຫ້ມັນກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວ ໃຫ້ປະເທດລາວຂອງພວກເຮົານີ້ກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວຂອງນັກທ່ອງທ່ຽວໃນຂອບເຂດທົ່ວໂລກ ບໍ່ວ່າຈະເປັນນັກທ່ອງທ່ຽວໃນລະດັບພຣີມຽມ ຫຼືວ່ານັກທ່ອງທ່ຽວແບັກແພັກເກີນີ້ ກໍສາມາດເດີນທາງມາທ່ອງທ່ຽວປະເທດລາວຂອງພວກເຮົາໄດ້. ມັນກໍຈະເປັນທ່າແຮງບົ່ມຊ້ອນໜຶ່ງ ເຊິ່ງທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວນີ້ ມັນກໍສາມາດຊ່ວຍດູດເອົາເມັດເງິນ ໂດຍສະເພາະແມ່ນເງິນຕາຕ່າງປະເທດນັ້ນ ເຂົ້າມາປະເທດລາວຂອງພວກເຮົາຫຼາຍເດ້ທ່ານຜູ້ຊົມ. ຂະນະດຽວກັນ ມັນກໍຍັງສາມາດຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນລາວບັນດາເຜົ່າຂອງພວກເຮົາໄດ້ຫຼາຍນຳອີກດ້ວຍທ່ານຜູ້ຊົມ. ເຫັນບໍ່? ສາມວຽກນີ້ສຳຄັນອີ່ຫຼີທ່ານຜູ້ຊົມ, ສຳຄັນທີ່ສຸດ. ເພາະສະນັ້ນ ໃນໄລຍະຫຼັງໆມານີ້ຈຶ່ງເຫັນພັກ ກໍຄືລັດຖະບານນັ້ນ ພະຍາຍາມກະຕຸ້ນ, ພະຍາຍາມຍຶດຖືເອົາສາມວຽກນີ້ມາເປັນບຸລິມະສິດ, ມາເປັນເງື່ອນໄຂໃນການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາ. ເຫັນບໍ່ທ່ານຜູ້ຊົມ? ເພາະສະນັ້ນ ຂ້າພະເຈົ້າກໍຫວັງຢ່າງຍິ່ງວ່ານັກທຸລະກິດລາວຂອງພວກເຮົານີ້ນະ ຄົງຈະແນມເຫັນໂອກາດ, ຄົງຈະແນມເຫັນຊ່ອງທາງກ່ຽວກັບການລົງທຶນຢູ່ໃນປະເທດລາວຂອງພວກເຮົາ. ພວກທ່ານມີໂອກາດ, ພວກທ່ານໄດ້ປຽບກວ່ານັກລົງທຶນຕ່າງປະເທດຫຼາຍເທົ່າຕົວທ່ານຜູ້ຊົມ. ລັດຖະບານພ້ອມທີ່ຈະໃຫ້ໂອກາດທ່ານກ່ອນຢູ່ແລ້ວ. ກ່ອນທີ່ຈະເປີດໂອກາດໃຫ້ນັກລົງທຶນຕ່າງປະເທດນັ້ນ, ລັດຖະບານແນ່ນອນແຫຼະກໍຕ້ອງເປີດໂອກາດໃຫ້ນັກລົງທຶນໃນປະເທດຂອງພວກເຮົານີ້ກ່ອນ. ແຕ່ວ່າຂໍຢ່າງດຽວ, ຢ່າຂາຍກຳປັ້ນເປົ່າ, ຢ່າຂາຍຝັນ. ຖ້າໄດ້ສຳປະທານຈາກລັດຖະບານແລ້ວ, ຕ້ອງໝັ່ນລົງມືຈັດຕັ້ງປະຕິບັດ, ຕ້ອງເຮັດແທ້ທຳຈິງ. ຢ່າຫາເອົາໂຄງການນັ້ນໄປເລາະຂາຍໃຫ້ນັກລົງທຶນຕ່າງປະເທດຜູ້ນັ້ນຜູ້ນີ້, ອັນນັ້ນບໍ່ຄວນເຮັດທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງໄດ້ນຳເອົາສາມໜ້າວຽກບຸລິມະສິດນີ້ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນໃນວິດີໂອນີ້ທ່ານຜູ້ຊົມ. ສະບາຍດີ.